ແລະແລ້ວຄລິບເຮົາກໍດຳເນີນການມາເຖິງ EP ສຸດທ້າຍແລ້ວເນາະ. ອັນນີ້ກໍຈະເປັນໄຮໄລຂອງຕາດສາວາ ຊັ້ນເທິງສຸດເນາະ, ຄວາມສູງປະມານ 60 ນີ້ແຫຼະເນາະ. ຂຶ້ນຊື່ວ່າສາວາ ໝາຍເຖິງຄວາມກວ້າງຂອງມັນຢູ່ທີ່ 20 ວາຄົນເນາະ ປະມານນີ້ລະ ເທົ່າທີ່ເຮົາເບິ່ງມາເດ້. ແຕ່ວ່າອັນນີ້ມັນໄກເນາະ ເພິ່ນຈະບໍ່ເຮັດທາງໄປໃກ້ໆໃຫ້ຫັ້ນນະ. ກໍເລີຍວ່າອັນນີ້ເຮົາກໍລົງມາກິນເຂົ້າຢູ່ຊັ້ນລຸ່ມເນາະ, ຈາກບ່ອນສູງເມື່ອກີ້ນີ້ມາກິນເຂົ້າຢູ່ນີ້. ຈະເປັນລານຫີນກວ້າງສອງຊັ້ນແບບນີ້ເນາະ ຫຼືວ່າຕາດຊັ້ນທີສອງໂຕນີ້, ຊັ້ນທີສອງນັບຈາກໂຕເທິງມາໄດ້. ໂອ້ຍ ຫຼາຍຄົນກໍພາກັນມາພັກເມື່ອຍເອົາແຮງຢູ່ນີ້ເນາະ, ຢາກນອນກໍນອນກໍໂລດເນາະ ແຕ່ວ່າຕ້ອງກັບໃຫ້ກ່ອນມືດ 2 ຊົ່ວໂມງແນ່ນອນ ຍ່າງກັບກໍບໍ່ແມ່ນມື້ດຽວ. ອັນນີ້ເຮົາກໍລົງມາຊັ້ນທີສາມເນາະ, ຂ້າມນ້ຳມາໜ້ອຍໜຶ່ງ ແລ້ວກໍພາກັນກັບເນາະ. ບາດນີ້ເວລາກັບເຮົາຈະກັບທາງຟາກນີ້ເນາະ, ຕອນມາເຮົາມາທາງຟາກນ້ຳຟາກນັ້ນ. ໄກເພິ່ນກໍພາເຮົາມາທາງຍາກໜ້ອຍໜຶ່ງນະ, ທາງທຳອິດເນາະ. ເພິ່ນບອກວ່າປະສົບການຕ້ອງໄປໃຫ້ເບິ່ງໃຫ້ໄດ້ເນາະ. ນີ້ ອຸ້ຍ ອັນນີ້ເປັນແບບຫີນສອງຟາກ ຄ້າຍໆຄືກັນເລີຍເນາະ, ສອງຟາກ ຟາກນັ້ນຟາກນີ້ເປັນຄືກັນເລີຍ. ວິວງາມ ຕົ້ນໄມ້ຍັງອຸດົມສົມບູນ. ອັນນີ້ກໍຈະເປັນປ່າຕົ້ນຕາວເດ້ ນີ້ຕົ້ນຕາວ ເພິ່ນຍັງຮັກສາໄວ້. ຖືວ່າບ້ານເພິ່ນນີ້ຮັກສາທຳມະຊາດໄດ້ດີຫຼາຍ. ຕົ້ນໄມ້ໃຫຍ່ຍັງມີຢູ່ເນາະ, ມີຢູ່ ມີໃຫ້ເຫັນຫຼາຍຢູ່ທາງຕາດສາວານີ້. ຍ່າງກັບເນາະ ເຮົາກໍ ອັນນີ້ກໍຈະຣີວິວຄ່າວໆໃຫ້ເບິ່ງເນາະ ທາງໄປ. ເຮົາຫຼຽວໄປຟາກນັ້ນຈະມີນ້ຳຕົກອີກສູງໆເດ້ ເປັນ 100 ແມັດພຸ້ນລະ, ແຕ່ວ່າຖາມໄກເພິ່ນວ່າໄປບໍ່ໄດ້ເນາະ ທາງນັ້ນ ໄປບໍ່ຮອດ. ມັນຢູ່ສູງເນາະ ມັນຕົກລົງມາແຕ່ຜາດ່າງພຸ້ນນະ ນ້ຳຕົກຕາດ. ຈະມີນ້ຳແຕ່ສະເພາະຍາມຝົນ ແຕ່ວ່າຍາມແລ້ງບໍ່ມີ. ກໍໃຫຍ່ຢູ່ເດ້ ນ້ຳຕົກຕາດ. ອັນນີ້ກໍທາງກັບເນາະ ກໍຈະຊັນແຕ່ແຖວນີ້ແຫຼະ, ທີ່ເຫຼືອກໍຈະເປັນທາງພຽງລະ, ຈັກໜ້ອຍກໍທາງພຽງ. ມີແຕ່ຊ່ວງແຖວນ້ຳຕົກນີ້ເນາະ ມັນຈະເປັນທາງຊັນ. ບໍ່ວ່າຜູ້ໜຸ່ມຜູ້ໄວລຸ້ນ ອັນນີ້ກໍຈະເປັນຕົ້ນຕາວເດ້ ມັນກຳລັງອອກດອກເນາະ. ຍ່າງກັບ ບ່ອນມີຮົ່ມ ບ່ອນມີແດດ, ແຕ່ວ່າສ່ວນຫຼາຍຈະເປັນຮົ່ມຕົ້ນໄມ້ຫຼາຍກວ່າເນາະ, ຄ່ອນຂ້າງຈະສະບາຍເລີຍ. ພາກັນຍ່າງກັບດ້ວຍຄວາມມ່ວນຊື່ນເຮຮາ. ແຕ່ວ່າມານີ້ຄິດເລີຍວ່າຢາກມາອີກເດ້, ແບບລືມບໍ່ໄດ້ເນາະ ແບບປະສົບການອັນນີ້ນະ. ດຽວປີໜ້າເຈີກັນໃໝ່ ຊິຕ້ອງໄດ້ມາແນ່ນອນ. ສຳລັບຜູ້ໃດຢາກມາກໍຄອມເມັນໄວ້ ດຽວຊິພາມາມື້ໜ້າ. ອັນນີ້ມາມັນກໍຈະໄດ້ຜ່ານຫ້ວຍນ້ຳນ້ອຍເນາະ, ມັນກໍຈະມີຫຼາຍຫ້ວຍເດ້ ເປັນ 10 ເປັນ 20 ຫ້ວຍພຸ້ນລະ ຫ້ວຍນ້ຳນະ. ຍ່າງໄປຕາມຫ້ວຍນ້ຳຈັ່ງຊີ້ເລີຍ ສະບາຍ. ນີ້ເນາະ ໝ່ອງນີ້ເນາະ ຈະເຫັນໂລ່ງໆ ຈະເຫັນອັນນ້ຳຕົກຢູ່ຟາກນັ້ນ, ແຕ່ວ່າກ້ອງເຮົາບໍ່ເຫັນເນາະ ມັນໄກເກີນໄປ. ອີກຢ່າງບວກກັບແສງແດດເດ້. ຈຸດນີ້ລະ ຫຼຽວເຫັນຈະເຫັນດີສຸດ, ຈະມີນ້ຳຕົກຂະໜາດສູງໆພຸ້ນເນາະ ທາງຜາດ່າງ. ແລະແລ້ວມາຮອດຈຸດນີ້ ເຮົາກໍໄດ້ຂ້າມນ້ຳກັບໄປທາງເກົ່າ. ໂອ້ຍ ແລ້ວກໍໄປເຈີທາງເດີມເນາະ ທີ່ເຮົາມາ. ຂ້ອຍຕັດສິນໃຈຂ້າມໄປກ່ອນເນາະ, ຂ້ອຍບໍ່ຢາກນັ່ງຟາກນີ້. ຫຼາຍຄົນທໍ້ເດ້ວ່າເຫັນນ້ຳໄຫຼແຮງບໍ່ຢາກຂ້າມ. ຂ້ອຍຂ້າມໄປໄດ້ຖືກ້ອງແລ້ວເນາະຕອນນີ້. ຈະມີຈັງຫວະນີ້ແຫຼະທີ່ຂ້ອຍໄຫຼນ້ຳເກືອບຖິ້ມເຄື່ອງເບິດເລີຍ. ມັນແບບຈັ່ງໃດວະ ມັນຕື້ນໆ ຍາກໆ ໄປເລິກລົງບາດດຽວຫັ້ນນະ, ມັນກໍເລີຍວ່າໄຫຼນ້ຳເນາະ. ລຸ້ນນຳກັນ. ນີ້ເນາະ ຕອນນີ້ເຮົາຢຽບ ຮູ້ສຶກວ່າແບບມັນເປັນພຽງໆ ຫັ້ນນະ, ແຕ່ວ່າຍ່າງໆ ໄປໜຶ່ງແລ້ວຫຼຸບລົງເລີຍ ແລ້ວກໍໄຫຼເລີຍ. ນີ້ເນາະ ນີ້ໆໆ ລຶບລົງໄປບາດດຽວພຽງແອວເລີຍເນາະ. ກະເປົາຂ້ອຍມີເຂົ້າມີຫຍັງຢູ່ກໍປຽກເບິດເລີຍ. ໂຊກດີທີ່ອັນໂທລະສັບໃສ່ອັນຖົງກັນນ້ຳໄວ້ເນາະ, ກໍເລີຍວ່າປອດໄພ.